ວຽກຕິດຫຼາຍ, ຂ້າພະເຈົ້າວຽກຕິດຫຼາຍ, ຂາດລາຍການຢູ່ບ່ອຍໆ ຈົນກວ່າແລ້ວບຸນພະເວດພຸ້ນແຫຼະເນາະ ລາຍການຈັ່ງຊິປົກກະຕິ. ແຕ່ຂໍໂທດຂໍອະໄພນຳພີ່ນ້ອງເຮົາເດີ. ພ້ອມດຽວກັນນັ້ນ ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງສົງຄາມບາດນີ້. ສົງຄາມອາເມລິກາ ອິດສະຣາແອນປະທຸຂຶ້ນກັບອີຣານ. ອີຣານຍິງເຮລິຄອບເຕີຂອງອາເມລິກາຕົກ. ຖາມວ່າເປັນຫຍັງຈະຍິງຕົກໄດ້? ເອົາ ຕົກແຫຼະ, ຄັນເຂົາບໍ່ໄດ້ຕັ້ງສູ້ລົບເຈົ້າ. ເຂົາມີຕັ້ງແຕ່ລາດຕະເວນ. ການລາດຕະເວນນັ້ນເຈົ້າຍິງເຂົາ, ເຈົ້າລະເມີດສັນຍາຢຸດຍິງນັ້ນ. ແປວ່າສວຍໂອກາດວ່າຊັ້ນໄປ. ທຳທ່າສວຍໂອກາດ, ແຕ່ວ່າເຈີຫຍັງພີ່ນ້ອງ? ເຮລິຄອບເຕີອາເມລິກາຕົກໜຶ່ງລຳ, ແຕ່ວ່າອີຣານຕ້ອງສູນເສຍຢ່າງຫຼວງຫຼາຍໄພມາກ, ຖືກຖະຫຼົ່ມຢ່າງໜັກທັງເວັນທັງຄືນ ສອງຄືນມາແລ້ວ. ນີ້ ອີຣານໃຊ້ແບບນີ້. ຄັນແມ່ນຂ້າພະເຈົ້າເປັນໂດນັລ ທຣຳນີ້ນະ, ຂ້າພະເຈົ້າຊິເອົາລຽບເລີຍ. ເຈົ້າບໍ່ໃຫ້ມັນເຫຼືອຫຍັງເລີຍນະ. ແຕ່ວ່າອິດສະຣາແອນນັ້ນເຂົາບໍ່ປ່ອຍຢູ່ແລ້ວ. ອິດສະຣາແອນນັ້ນເຖິງວ່າອາເມລິກາບໍ່ເຮັດ, ອິດສະຣາແອນກໍຈະຕ້ອງເຮັດຢູ່ແລ້ວ, ເພາະວ່າຄວາມຢູ່ລອດແມ່ນອິດສະຣາແອນ. ອາເມລິກາມັນຍັງໄກ, ຍັງຫ່າງໄກກັບສົງຄາມ, ແຕ່ອິດສະຣາແອນນີ້ຕ້ອງປະເຊີນກັບສົງຄາມຢູ່ທຸກນາທີ, ທຸກວິນາທີ, ສ່ຽງລົ້ມສ່ຽງຕາຍຢູ່ທຸກວິນາທີ. ດັ່ງນັ້ນ ອິດສະຣາແອນຈຳເປັນຕ້ອງສູ້, ຈຳເປັນຕ້ອງເອົາໃຫ້ລອດ. ນີ້ ສຳລັບສົງຄາມອີຣານ. ແລ້ວອາເມລິກາເປັນຫຍັງຈັ່ງບໍ່ເຮັດໃຫ້ມັນແລ້ວ? ຂ້າພະເຈົ້າເບິ່ງເກມການຄິດ ເກມການເມືອງພູມິລັດຖະສາດ. ອາເມລິການັ້ນບໍ່ແມ່ນຕັ້ງໃຈວ່າຈະເອົາໃຫ້ສົງຄາມນີ້ໃຫ້ໝຸ່ນໄປຂ້າງໜຶ່ງ, ບໍ່ແມ່ນ. ອາເມລິກາເຮັດເຕືອນ, ສອນ, ບີບ, ກົດດັນ. ອັນດັບສອງມາກໍໝາຍຄວາມວ່າຕັດຄວາມຄ່ອງໂຕຂອງຈີນ, ເພາະວ່າຕັດພັນທະມິດຂອງຈີນກໍຄືອີຣານ. ໃນຕາເວັນອອກກາງ ຈີນນີ້ຈະມາຄອບງຳເກົາຫຼີ, ມາຄອບງຳອີຣານ, ມາຄອບງຳຊາອຸດີອາຣາເບຍ, ຄອບງຳປະເທດຕ່າງໆໃນຕາເວັນອອກກາງ. ອາເມລິກາຈຶ່ງຈັດການ, ສະບາຍດີທອນ, ຈັດການຜົນປະໂຫຍດຂອງຈີນໂດຍຕົງ. ໃນເມື່ອຂາດນ້ຳມັນ, ຈີນກໍຫຍຸ້ງຍາກ, ເສດຖະກິດຈີນກໍຫຍຸ້ງຍາກ, ແມ່ນເປົ້າໝາຍອັນດັບສອງລອງລົງມາ, ຄືເປົ້າໝາຍຂັດຂວາງຈີນໄປໂດຍໃນໂຕ. ສົງຄາມຄັ້ງນີ້ແມ່ນຈັດການຣັດເຊຍ ແລະ ຈີນໄປໃນໂຕກັບອີຣານ, ໝາຍຄວາມວ່າຈັດການລູກນ້ອງມັນ, ຕັດຫົວລູກນ້ອງມັນ. ລູກນ້ອງມັນຫົວຂາດແລ້ວ, ມັນໄປບໍ່ເປັນ, ຈີນໄປບໍ່ເປັນພີ່ນ້ອງ. ບາດນີ້ກ່ຽວຂ້ອງໄປທາງເອເຊຍ, ເກົາຫຼີໃຕ້ເປັນຖານທັບບັນຊາການສຳລັບປະເຊີນໜ້າກັບຈີນໂດຍຕົງໂລດ. ເກົາຫຼີໃຕ້ ຖານທັບອາເມລິກາຢູ່ນັ້ນ 40,000 ກວ່າຄົນ, ອາວຸດຄົບທຸກຊະນິດ, ອາວຸດທັນສະໄໝ ແລະກໍປ້ອງກັນທະເລແດງ. ບໍ່ແມ່ນທະເລແດງ, ເຂົາຮ້ອງທະເລອີ່ຫຍັງ, ທະເລອັນນັ້ນນະ, ທະເລເຫຼືອງ, ທະເລເຫຼືອງ, ບໍ່ແມ່ນທະເລແດງ. ປ້ອງກັນທະເລເຫຼືອງ, ແມກໂຊນເຂົາຮ້ອງ. ດັ່ງນັ້ນພີ່ນ້ອງ, ເວົ້າວ່າຈັ່ງໃດກໍ ໃກ້ດຳນາແລ້ວເດີລຸງ. ໄດ້ດຳນາແລ້ວບໍ? ໄດ້ເຫັດປວກແລ້ວບໍ? ຍາມນີ້ກິນເຫັດປວກໄດ້ເນາະ, ເປັນຕາຢາກເດ້. ແລະພີ່ນ້ອງ, ເລື່ອງນີ້ ອາເມລິກາຕຽມການມານານແລ້ວສຳລັບຕໍ່ສູ້ກັບຈີນໂດຍຕົງ, ຕັ້ງຖານທັບຢູ່ໃນເກົາຫຼີໃຕ້, ອາວຸດຍຸດທະປະພັນຕຽມການລົບພິເສດ. ຖ້າວ່າຈະໄປປ້ອງກັນແຕ່ໄຕ້ຫວັນນັ້ນ ມັນຈະເສຍປຽບ. ໄຕ້ຫວັນນະມັນແຄບ ມັນຈໍ້. ດັ່ງນັ້ນ ອາເມລິກາຈຶ່ງຕັ້ງຖານທັບໄວ້ໃນຟີລິບປິນ, ຕັ້ງຖານທັບໄວ້ໃນເກົາຫຼີໃຕ້ ແລ້ວກໍຍີ່ປຸ່ນ. ສາມປະເທດ ໄຕ້ຫວັນ ເອົາສາມປະເທດນີ້ມາກັກ ປິດລ້ອມຈີນໄວ້. ຟີລິບປິນ, ເກົາຫຼີໃຕ້, ຍີ່ປຸ່ນ ເພື່ອປິດຊ່ອງທາງການເດີນເຮືອຂອງຈີນ. ເວລາມີການສູ້ລົບກັນ, ເວລາມີການສົງຄາມເກີດປະທຸຂຶ້ນ. ດັ່ງນັ້ນ ປະເທດອາເມລິກາ, ເກົາຫຼີໃຕ້, ຟີລິບປິນ, ຍີ່ປຸ່ນ, ອົດສະຕຣາລີຍ ເຂົາຈະປະສານງານກັນໂດຍຕົງເລີຍເລື່ອງນີ້. ໝາຍຄວາມວ່າຄວບຄຸມສູນບັນຊາການໃຫຍ່ຢູ່ເກົາຫຼີໃຕ້ ເພື່ອຈະຈັດການກັບທະຫານຈີນທີ່ຈະອອກສູ່ທະເລ ທີ່ຈະໄປລຸກລານປະເທດອື່ນ. ນີ້ແຫຼະ ແລະ ປະເທດຈີນວາງແຜນໃນປັດຈຸບັນນີ້ຈະຍຶດເອເຊຍໃຕ້, ຈະຍຶດປະເທດໄທ, ຈະຍຶດປະເທດຂະເໝນ, ຈະຍຶດຫວຽດນາມ, ຈະຍຶດລາວເປັນບັງເກີ. ແຕ່ໃນຕອນນີ້ປາກົດວ່າ ປະເທດໄທກໍລຸ່ມໆດອນໆ ຮ້ອນໆໜາວໆ ໃນໄລຍະນີ້ ເພາະຢ້ານສົງຄາມນີ້ປະທຸຂຶ້ນ. ຂ້າພະເຈົ້າກະວ່າບໍ່ຮອດ 2030 ດອກ, 2027 ປີໜ້ານີ້ນະ ອາດຈະເກີດເລື່ອງແລ້ວ. ດັ່ງນັ້ນ ເຕືອນສະຕິມາເຖິງລູກເຖິງຫຼານທີ່ຢູ່ໃນປະເທດ ໃຫ້ຕຽມການໄວ້ວ່າ ເຮົາຊິຕາຍເພື່ອຜູ້ໃດ? ເຮົາຊິຕາຍເພື່ອຈີນບໍ? ເຮົາຊິຕາຍເພື່ອລັດທິບໍ? ຄັນເກີດສົງຄາມໂລກ ໃຫ້ຕັ້ງຄຳຖາມໄວ້ເດີ້. ໃຫ້ຕັ້ງຄຳຖາມໄວ້. ບີບຸນວ່າ ແມ່ນແລ້ວ. Le Japon a déployé un sous-marin thaïlandais au large de cette île du Sud, prêt à être lancé. ໂອ້ ຕຽມພ້ອມສູ້ລົບເນາະ. ດັ່ງນັ້ນພີ່ນ້ອງ ເຮົາຕັ້ງຄຳຖາມໃຫ້ລູກຫຼານກ່ອນແມ. ຕັ້ງຄຳຖາມໃຫ້ລູກຫຼານກ່ອນວ່າ ຄິດວ່າເກີດ 2027 ພີ່ນ້ອງ ເຮົາຕັ້ງຄຳຖາມວ່າ ເປັນຫຍັງຈະເກີດ? ຂ້າພະເຈົ້າເບິ່ງໃນຄວາມຊູຊີຂອງສີຈິ້ນຜິງ ກ່ອນມັນຈະລົງຈາກອຳນາດ, ກ່ອນມັນຈະຕາຍໄປ, ມັນຊູຊີກັບບັກປູຕິນນີ້ນະ ມັນຄາແຣັກເຕີດຽວກັນ. ສອງຄົນນີ້ເປັນຄາແຣັກເຕີສົງຄາມ. ມັນມັກສົງຄາມ, ມັນບໍ່ໄດ້ມັກສັນຕິພາບ, ມັນບໍ່ໄດ້ມັກຄວາມສະຫງົບ. ມັນບໍ່ຕ້ອງການ, ມັນຕ້ອງການຄວາມທະເຍີທະຍານ ສອງຄົນນີ້ນະ. ສີຈິ້ນຜິງກັບປູຕິນນີ້ເປັນຄວາມທະເຍີທະຍານຂອງມັນ, ຢາກຄອງໂລກ. ນີ້ ດັ່ງນັ້ນອາເມລິກາເຂົາກໍຕຽມການໄວ້. ຄັນເຂົາຕຽມການໄວ້, ຖາມວ່າລູກຫຼານລາວຊິຕາຍເພື່ອຈີນບໍ? ຊິຕາຍເພື່ອຣັດເຊຍບໍ? ຫຼືຊິປົກປ້ອງປະເທດໂຕເອງ? ຄັນປົກປ້ອງປະເທດໂຕເອງນີ້ ກໍຊິເຮັດແບບໃດ? ເຮົາບໍ່ມີອາວຸດ ຊິເອົາຫຍັງໄປປົກປ້ອງ? ຄົນກໍຊິຖາມແບບນີ້. ດັ່ງນັ້ນພີ່ນ້ອງ ເຮົາຄິດໄດ້ຢ່າງດຽວ, ຄົນລາວຕ້ອງຄິດໄວ້ກ່ອນ. ຢ່າລືມວ່າເຊື້ອຊາດພວກເຈົ້າ, ອັນນີ້ລຸງຂໍບອກເດີ້, ເຊື້ອສາຍພວກເຈົ້າແມ່ນຢູ່ອາເມລິກາພີ້ເດີ້, ຢູ່ໂລກເສລີພີ້ເດີ້, 2 ລ້ານກວ່າຄົນເດີ້. ຝາກຄຳຄິດຄຳເຫັນນີ້ໄປເຖິງຄົນລາວໃນປະເທດ. ຄົນລາວຢູ່ນອກ 2 ລ້ານກວ່າຄົນ. ຜູ້ຊິເຊບ, ຜູ້ຊິໂຊເວ, ຜູ້ຊິຮັກສາປະເທດລາວໄວ້ນັ້ນ ມາຢູ່ນອກອີກ. ດັ່ງນັ້ນພວກເຈົ້າຕ້ອງເປັນໃຈຄົນທາງນອກ. ຖ້າຄົນທາງນອກວ່າບໍ່ທຳລາຍປະເທດລາວ, ບໍ່ຖະຫຼົ່ມປະເທດລາວ, ບໍ່ລະເບີດປະເທດລາວ, ມະຫາອຳນາດເຂົາກໍຕ້ອງຟັງ. ແຕ່ຖ້າວ່າລາວໃນປະເທດນັ້ນນະ ໄປຟັງຄວາມຈີນ, ໄປຟັງຄວາມໂຊວຽດ, ໄປຟັງຄວາມຣັດເຊຍ, ປະເທດລາວກາຍເປັນທະເລແນ່ນອນ. ນີ້ ດັ່ງນັ້ນຄົນລາວໃນປະເທດ ຄົນລາວໃນປະເທດຕ້ອງຕຽມພ້ອມ. ຕຽມພ້ອມເຮັດຈັ່ງໃດ? ຮັກສາໂຕເອງ. ຕຽມການວ່າເກີດສົງຄາມມີເຂົ້າກິນແລ້ວບໍ່? ເຮົາຊິກິນຢູ່ໃສ? ທີ່ຈິງແລ້ວບໍ່ຕ້ອງກິນໄກ, ກິນຢູ່ໃກ້ຫັ້ນ. ມີການປູກຝັງໄວ້ເບິດທຸກແນວ, ອາຫານການກິນ, ໝາກໄມ້, ເຂົ້ານ້ຳຊ້ຳປາ ຕ້ອງກະກຽມເຫີມແຮ່ໄວ້. ຕຽມການໄວ້ຕັ້ງແຕ່ດຽວນີ້ ໃຫ້ມີເຂົ້າກິນ, ປູກເຂົ້າໄວ້. ເຂົ້ານາປີ, ເຂົ້ານາແລ້ງ, ເຂົ້ານາແຊງ, ຮິບໂຮມໄວ້ເປັນເຂົ້າເປືອກ. ຮິບໂຮມໄວ້ເປັນເຂົ້າເປືອກ. ມີເຂົ້າກິນແລ້ວບໍ່ຕາຍຄົນເຮົາເນາະ. ດັ່ງນັ້ນ ຖ້າເກີດສົງຄາມຂຶ້ນມາ ເຖິງເຂົາຊິເກນໄປເປັນທະຫານ, ແຕ່ເຮົາຈະຕ້ອງເອົາປືນໄວ້. ຮອດເວລາເຮົາປິ່ນປາຍປືນຄືນໃສ່ມັນ. ເຮົາມານຳອາເມລິກາ, ມານຳລາວນອກ, ມານຳພວກເສລີພີ້. ໃຈເຮົາຢູ່ພີ້, ເຮົາຟັງຄົນທາງນີ້ເຂົາຊິບອກ. ເວລາມະຫາອຳນາດເຂົາເຂົ້າໄປລາວນັ້ນ, ເຮົາຈະບໍ່ລົບກັບອາເມລິກາເດີ້. ລູກຫຼານລາວໃນປະເທດຢ່າໄປສູ້ເຂົາ. ໃຫ້ປິ່ນປາຍປືນຄືນໃສ່ນາຍໂຕເອງ ແລ້ວໄປຫາອາເມລິກາໂລດ. ຕິດຕໍ່ໄວ້ໂລດ, ສະຫວາມິພັກໄວ້ໂລດ. ຄັນສະຫວາມິພັກບໍ່ໄດ້ກໍຕິດຕໍ່ຫາລຸງພີ້ ຊິບອກໃຫ້ເນາະ, ພວກເຈົ້າຈັ່ງຊິບໍ່ຕາຍ ແລະ ປະເທດລາວຈັ່ງຊິບໍ່ຖືກຖະຫຼົ່ມ. ຄັນຖ້າພວກເຈົ້າໄປຟັງຄຳບັກໂປຕີນ, ໄປຟັງຄຳບັກສີຈິ້ນຜິງ, ປະເທດລາວຊິເຫຼືອຕັ້ງແຕ່ຊາກ. ສັນຍານບອກແລ້ວເດີ້, 2027 ນີ້ອາດຈະເກີດເດ້. ດັ່ງນັ້ນຕ້ອງຕຽມການໄວ້ແຕ່ດຽວນີ້, ມີເຂົ້າກິນ, ນອນຢູ່ນາ, ບໍ່ຕ້ອງຢູ່ໃນເມືອງ, ຢູ່ນາ, ຢູ່ບ້ານເຮົາ, ຢູ່ແຄມໄຮ່ແຄມນາ, ບໍ່ມີຜູ້ໃດໄປຖິ້ມລະເບີດໃສ່ດອກ. ນີ້ ຢູ່ແບບດີນັ້ນແຫຼະ, ແຕ່ວ່າມີຄອນແທັກໄວ້, ມີຄວາມເຂົ້າໃຈໄວ້, ມີການຕຽມການໄວ້. ນີ້ ອັນນີ້ສຳລັບຄົນລາວໃນປະເທດ. ສຳລັບຄົນລາວນອກປະເທດ, ຄັນຜູ້ໃດຢາກເປັນລາວລີງລາວຂ້າງ ກັບຄືນໄປຮັບໃຊ້ລາວແດງ ກໍກັບຄືນໄປເດີ້, ເຊີນເລີຍເດີ້, ເຊີນສະລາລາເດີ້. ໃຫ້ຄືນໄປຕາຍນຳລາວແດງ, ບັກໃດມັນເປັນລີງເປັນຂ້າງ, ມັນຢາກຕາຍມັນໄປໂລດ, ເຊີນມັນໄປ, ຢ່າໃຫ້ມັນຢູ່, ມັນຄັບໂລກ. ຢູ່ອາເມລິກາມັນກໍບໍ່ມັກ, ເຕະຄືນໄປໂລດ, ໃຫ້ມັນໄປຕາຍແທນ. ມັນມາວິດແລ້ວ ມັນຍັງບໍ່ມັກດີ, ມັນຄືນໄປຕາຍ. ອັນນີ້ບອກຄວາມຈິງແລ້ວບາດນີ້, ມາບອກຄວາມຈິງເບິດແລ້ວ. ພວກໃດຫົວເສຍ, ພວກໃດບໍ່ເຂົ້າໃຈຫຍັງ, ໃຫ້ມັນຄືນໄປໂລດ. ມັນໜີວິດແລ້ວ, ມັນບໍ່ຈັກ. ມັນລືມຕອນມັນຂ້າມນ້ຳຂອງ, ມັນລືມຕອນເຂົາໄລ່ຍິງ. ມັນບໍ່ມັກຄຳຍ້ອງຍໍສັນລະເສີນປັນປ້ອນ, ມັນບໍ່ມັກເຂົາໃຫ້ໃບຍ້ອງຍໍ, ໃຫ້ມັນໄປຕາຍນຳໃບຍ້ອງຍໍນະ. ພວກໄດ້ໃບຍ້ອງຍໍໃຫ້ມັນໄປຕາຍໂລດ, ເຮົາບໍ່ຕ້ອງການມັນດອກ. ຕາຍກໍບໍ່ເສຍດາຍ, ຕາຍກໍບໍ່ຄິດຮອດຄົນພວກນີ້, ເຮົາບໍ່ຄິດຮອດມັນ, ເຮົາບໍ່ສົນໃຈ, ເຮົາສົມນ້ຳໜ້າມັນຊ້ຳອີກເດີ. ຜູ້ໃດຢາກໄປເອົາໃບຍ້ອງຍໍໄປໂລດເດີ. ຂ້າພະເຈົ້າເຫັນໜ້າພວກໃບຍ້ອງຍໍນີ້ ຂ້າພະເຈົ້າຂີ້ດຽດ, ຂີ້ດຽດພີ່ນ້ອງ, ຂ້າພະເຈົ້າເບື່ອ. ກູລະເບື່ອແມ່ນບໍ່ລະ? ສຳລັບເລື່ອງນີ້ກໍໄດ້ບອກໄປແລ້ວ. ສຳລັບລາວເຮົາໃດ໋ ແລ້ວພີ່ນ້ອງຄົນໄທບາດນີ້ ເຮົາຈະບອກແບບໃດ? ພີ່ນ້ອງຄົນໄທກໍເໝືອນກັນ ຕຽມຕົວວ່າກອງທັບຂອງເຮົາຢູ່ຝ່າຍໄຫນ? ລັດຖະບານນະຢູ່ຝ່າຍໄຫນ? ມະຫາອຳນາດຈະມາລົງທີ່ໄຫນ? ຂ້າພະເຈົ້າວ່າອາເມລິກາເຂົ້າໄທກ່ອນໝູ່, ລົງໄທກ່ອນໝູ່, ແລ້ວທະຫານໄທກໍຮ່ວມມືກັບອາເມລິກາທັນທີ. ປະຊາຊົນກໍຕ້ອງຮ່ວມມືກັບທະຫານທັນທີ. ທະຫານໄທກັບອາເມລິກາເຂົາເປັນອັນໜຶ່ງດຽວກັນ, ແຕ່ລັດຖະບານນັ້ນໄມ່ຮູ້ວ່າເປັນລັດຖະບານຝ່າຍໄຫນ. ບໍ່ຮູ້ວ່າຝ່າຍໃດຈະມາກຳ.